ຂອງພວກເຮົາກຸ່ມໜຶ່ງມີທັງໝົດຫ້າຄົນ, ໂດຍຜູ້ທີໜຶ່ງນ້ອງເອງ ຊື່ວ່ານາງ ວັນນິດາ ກຽດນະລົງລົບ, ຜູ້ທີສອງ ນາງ ວັນນາລິນ ມີໄຊບົວ, ຜູ້ຕໍ່ໄປເລີຍ ຜູ້ທີສາມ ນາງ ມະໄລທອງ ສຸລິຍະຈັກ, ນ້ອງເອງຜູ້ທີສີ່ ທ້າວ ວົງສະຫວັນ ໄຊຍະສິງ, ນ້ອງເອງຜູ້ທີຫ້າ ຊື່ທ້າວ ກອດສະຫວັນ ພິສາ. ເຊິ່ງວ່າອຸປະກອນການຕໍ່ຂອງເຮົາມີດັ່ງນີ້ເນາະ, ທີໜຶ່ງມີດອກໄຟ, ສອງມີສາຍທອງແດງ ແລ້ວກໍມີອັນນີ້ ສັງກະສີ ແລ້ວກໍໝາກນາວ. ສາຍໄຟ. ສິ່ງທີຫ້າຄືສາຍໄຟ. ອຸປະກອນການຕໍ່ຂອງເຮົາມີຫ້າຢ່າງສ່ຳນີ້ເນາະ. ບັດນີ້ມາເລີ່ມກ່ຽວກັບການຕໍ່ຂອງເຮົາເລີຍ. ໝາກນາວຂອງເຮົາມີສີ່ໜ່ວຍ. ເບິ່ງວິທີການຕໍ່ຂອງພວກເຮົາເລີຍເນາະ. ວິທີທີໜຶ່ງ ແມ່ນເຮົາປັກສັງກະສີ ແລະ ສາຍທອງແດງລົງໄປໃນໝາກນາວໜ່ວຍດຽວກັນ. ເອົາ ຕອນນີ້ເຮົາກໍໄດ້ແປງຮຽບຮ້ອຍແລ້ວ. ເຮົາໄດ້ປັກສັງກະສີ ແລະ ສາຍທອງແດງຮຽບຮ້ອຍເນາະ. ບັດນີ້ເຮົາມາຕໍ່ສາຍໄຟແບບຕໍ່ລຽນເນາະ. ຕໍ່ລຽນ. ສັງກະສີ ທອງແດງ. ຂໍໂທດ ມັນເປັນອີກມັນ. ທຳໄມບໍ່ຕຶກສັນວະ? ດຽວເບິ່ງ ໜ້າເບິດໄຟ ໜ້າເບິດໄຟ. ແມ່ນ ເອີ ດີ. ເຮົາຕໍ່ວົງຈອນຜິດມື້ກີ້ນີ້. ອັນນີ້ດອກໄຟຂອງເຮົາມັນຊິບໍ່ແຈ້ງປານໃດເນາະ ແຕ່ວ່າມັນກໍປະສົບຜົນສຳເລັດ. ເອົາມືມາຂັງເບິ່ງ ເດ້ເນາະ. ມັນຈະ ແສງຂອງດອກໄຟເຮົາສີ ນ້ອຍ. ມັນກໍຕໍ່ໄຟຄວາມໃຫ້ອອກນີ້. ຂັ້ນຕອນການຕໍ່ໝົດລະ ບັດນີ້ມາສະຫຼຸບ ຕໍ່ເນາະ. ເຊິ່ງວ່າດອກໄຟທີ່ຈະຮຸ່ງນີ້ ກໍຕໍ່ເມື່ອ ເພາະວ່າໝາກນາວນີ້ມັນມີກົດລະລາຍເອເລັກໂຕຣນເນາະ ເຊິ່ງວ່າສັງກະສີຂອງເຮົານີ້ ກົດຂອງອັນໝາກນາວນີ້ລະລາຍຂອງສັງກະສີ ບໍ່ເກີດໃຫ້ເປັນໄຟເນາະ ເຮົາຈະໃຊ້ອັນກົດເກນດຽວກັບການເຊື່ອມຂອງໝໍ້ໄຟ ມັນຈະເກີດເປັນໄຟ. ມາຮອດນີ້ ການທົດລອງຂອງພວກເຮົາກໍສິ້ນສຸດລົງ. ຂໍຂອບໃຈ.